ເນາະ ລາວມາແລ້ວຊິໃຫ້ລາວແປງແດ່ອ້າຍ ໝ່ອງນີ້ ແປງໃຫ້ເຈົ້າອັນນັ້ນເດ້ ເດ ລາວມາແລ້ວ. ມາແຕ່ຝົນກ່ອນ. ອ້າວ ເມຍຮ້ອງໄປກິນເຂົ້າຄືອັນນັ້ນ ຮະ? ກິນແລ້ວເຂົ້າ. ອ້າວ ລາວຮ້ອງເຈົ້າຂຶ້ນໄປຫຍັງເຊົ້າກິນນີ້? ຈັກນຳລາວ ລາວຮ້ອງ ແລ້ວ ເຮົາກິນອັນນັ້ນ ເດ້ ອັນບ່າວມີລາວເຮັດໄດ້ແຫຼະ ແຕ່ ໃສ່ນ້ຳເລີຍບໍ່? ເຈົ້າ ເວລາເຈົ້າເອົານ້ຳໃສ່ ເຈົ້າແປງກ່ອນ ເຈົ້າຈະເອົານ້ຳໃສ່. ອໍ ຕົວນັ້ນມັນ ບ່າວມີກໍຄວນໝ່ອງນີ້ເຈົ້າກໍໄດ້. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືຜູ້ໂຊກດີຄົນທີສີ່ ພີ່ນ້ອງເອີຍເນາະ ຈະໄດ້ຮັບເງິນເນາະ 5 ລ້ານກີບ ເປັນໃຜໄປບໍ່ໄດ້ພີ່ນ້ອງເນາະ. ບ່າວດີພໍ່ນ້ອງລຽງເດີພີ່ນ້ອງເດີເນາະ ຄົນສຸດທ້າຍເນາະ. ຕອນນີ້ເພິ່ນກຳລັງເຮັດຄອກໝູໃຫ້ນ້ອງເພິ່ນຢູ່ເນາະ ທາງສາວກອງມີເນາະ. ເມື່ອວານນີ້ເພິ່ນໄປທາບທາມເລື່ອງເມຍ ໂອ້ ຮີດເພິ່ນກໍຫຼາຍພີ່ນ້ອງ ຫຼາຍແຮງເນາະ. ເຮົາຈົນແບບ ໂອ້ ຄືພິລຶກແທ້ເຮົາວ່າ ເຂົາເຈົ້າແບບຖືຮີດເກົ່າຫັ້ນນະ. ເພິ່ນວ່າເງິນ 2-3 ລ້ານ ເພິ່ນວ່າເງິນ 4 ລ້ານບໍ ຫຼືວ່າອີ່ຫຍັງນະ ປະມານນີ້ແຫຼະ ເພິ່ນວ່າເບິດເລີຍ ເພິ່ນວ່າເມື່ອວານນີ້ຈົນບໍ່ເຫຼືອ ເພິ່ນວ່າເນາະ. ໂອ້ຍເນາະ ພີ່ນ້ອງເອີຍເນາະ ໄປຖືກບ່ອນເພິ່ນມີຮີດຫຼາຍກໍຄືວ່າແຫຼະ ບໍ່ຕິເພິ່ນ ພີ່ນ້ອງເອີຍເນາະ. ເອົ້າ ໂອເຄ ດຽວເຂົ້າໄປຫາທາງບ່າວດີເພິ່ນກ່ອນເນາະ. ກ່ອນອື່ນກະຂໍຂອບຄຸນເດີທາງອ້າຍນ້ອຍຫຼາຍໆເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ທີ່ເປັນກຳລັງໃຈໃຫ້ເດີ. ຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ບັດນີ້ດຽວໄປຫາບ່າວດີພຸ້ນແຫຼະ ບ່ອນເຮົາລົມກັນເມື່ອກີ້ນີ້ພຸ້ນແຫຼະພີ່ນ້ອງເອີຍເນາະ. ໄປເບິ່ງນຳກັນເນາະ ວ່າເພິ່ນຊິດີໃຈສ່ຳໃດ ຊິເຮັດເປັນເງິນ ເອົາແບບເງິນຕົກເງິນຫຍັງພີ່ນ້ອງ ບ່ອນບ່າວດີເພິ່ນພຸ້ນແຫຼະເນາະ. ໄປເບິ່ງນຳກັນພີ່ນ້ອງ ວ່າຄວາມຮູ້ສຶກເພິ່ນເນາະ ຫຼັງຈາກທີ່ເຫັນເງິນເນາະ 5 ລ້ານກີບເນາະ ວ່າຊິເປັນຈັ່ງໃດ. ໂອເຄ ໄປກັນເລີຍພີ່ນ້ອງ. ຕໍ່ພໍ່ແມ່ພີ່ນ້ອງເອີຍເນາະ. ອ້າວ ເທ ຕະຫຼົກເວີຍ ຕະຫຼົກເວີຍ. ແລະ ຊ້ອນນະ ມາເອົາແສງຊ້ອນດິເກ ແລະ ຊ້ອນກິລະ ເອົາແສງຊ້ອນດິເກ. ອັນແຍະເລີຍໂປນຫ້ອງນະ ແກະໃຫ້ຕະເດ້ ຊາຍເອີຍ. ແຍະເລີຍໂປນຫ້ອງນະເດ້. ສົມປູນ ໄດ້ເທົ່າໃດເງິນນະ? ວ່າອັນ ອ້າວ ໂດຍ ວ່າໄດ້ຄ່າຈ້າງເທົ່າໃດວະ? ຄ່າຈ້າງ 5 ລ້ານ. 5 ລ້ານ ຊຸມເຈົ້າແບ່ງກັນຈັກຄົນ? ເຮົາສີ່ຄົນ. ສີ່ ໂດຍ ຄົນລະລ້ານເທົ່າໃດ? ລ້ານປາຍ. ລ້ານປາຍເນາະ. ໂດຍ. ເອົາ ກ່ອນອື່ນສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງແດ່ເດີ. ສະບາຍດີ. ເອົາ ທາງບ່າວມີ ສະບາຍດີ ສະບາຍດີອີກລຳໜຶ່ງ. ບັກຫຼ້າ ສະບາຍດີຄັບ. ສະບາຍດີ. ເອີ ແບບນັ້ນແຫຼະ. ເອີ ໂອ້ ສະບາຍດີຄ່ະ. ເອີ ເອົາ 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 ພີ່ນ້ອງເອີຍ ເຈາະເລີຍເນາະ. ເນາະ. ກໍ່ຜູ້ດຽວບໍ່ ຫຼືວ່າບ່າວດີກໍກໍ່ຊ່ອຍບໍ່? ລາວກໍ່ຜູ້ດຽວ ເຮົາປູນ. ມີແຕ່ປະສົມ ຄົນຊາຍຄົນແຮງ ປະສົມປູນໃຫ້ລາວ. ໂດຍ. ຄືເຮົານີ້ ໂອ້ ຫັດກໍ່ແລ້ວແຫຼະ ເຮົານີ້ ຂອງນ້ອງຕົວເອງ ກໍ່ຢ້ານ ຢ້ານເຂົາຕິ ເຫັນແບບວ່າເຄື່ອງເຮົາເອງ ຖືເຄື່ອງແບບ ຢ້ານມັນບິດມັນບ້ຽວບໍ່? ໂດຍ ໂອເຄ ເນາະ ຢ້ານມັນເຈົ້າຂອງຕິແນ່ ໄດ້ຢູ່ເນາະ ຄັກເນາະ ລາວເຮັດເນາະ ເຫັນແບບເຮົາເຮັດເຄື່ອງເຮົາເອງຈຳເປັນ ເພາະວ່າຄະແນນເຮົາເຮັດຂອງເຮົາເອງນີ້ ເຮົາ ແມ່ນ ກໍ່ເອງ ຄັນວ່າມັນບ້ຽວໃນກະຢ່າ ບ້ຽວໃນກະຢ່າ ເຮົາ ຮັບຈ້າງເຂົາ ອັນນີ້ເຮັດຂອງນັ້ນກໍຖືກເຂົາເດ້ ຂອງເຮົາເອງເຮັດອັນໃດເຮັດ ຈັກໜ້ອຍມັນຂີ້ລ້າຍແລ້ວມັນແກ້ຍາກເນາະ ໂດຍ ເນາະ ພີ່ນ້ອງເອີຍ ຮະ ຂໍໄມກ່ອນແປັບໜຶ່ງ ດຽວໆ ບາວດີ ໄປ ເອົາເງິນໄປ ແມ່ນໆ ພາໄປ ຖົມເລີຍ ຖົມເລີຍ ສ່ຳນັ້ນແຫຼະ ຕອນນີ້ມາ ແມ່ນ ມາແລ້ວໃຫ້ລາວເອົາສ່ວນ ໃຫ້ສ່ວນຂຸດ ສ່ວນບໍ່ຕ້ອງສ່ວນແຮງເດີ ແມ່ນໆ ໃຫ້ລາວຂວດກຶກໆໆ ແລ້ວອັນນັ້ນ ໄວ້ກ່ອນ ຕົວນີ້ໃຫ້ລາວເຮັດກ່ອນນັ້ນເນາະ ແມ່ນໆໆ ວາງແຜນກັນ ເຮົາວ່າ ອາດຈະເຮັດວັນໃດ ໄດ້ແລ້ວຕົວນີ້ ໄປຖ່າຍກ່ອນ ວ່າຢູ່ນີ້ລາວເຮັດ ລາວສັງເກດລາວຮູ້ເດ້ ລາວຢູ່ນີ້ ເຮົາໄປເຮັດ ເຮົາເຮັດມາແຕ່ພຸ້ນ ມາແຕ່ຖ່າຍກ່ອນ ຍັງໜ້ອຍໜຶ່ງ ຂ້ອຍຈະໄປໃສ່ນ້ຳ ແລະໃຫ້ລາວອັນຂວດໝ່ອງນີ້ ຂ້ອຍຊິບອກລາວເອງດອກ ໃຫ້ເຈົ້າຂວດແດ່ ອ້າຍຊິອັນ ເພາະວ່າເວລາເຮົາເປີດນ້ຳໃສ່ມັນຊິບໍ່ອັນນັ້ນ ແມ່ນໆ ເຈົ້າແປງໂລດ ເຈົ້າແປງອັນໃຫ້ມັນອັນນັ້ນ ໃຫ້ມັນຊິແບບ ບໍ່ໃຫ້ສະ ໃຫ້ມັນແປນໆນີ້ຫັ້ນນະ ໃຫ້ມັນແບບ ບໍ່ຕ້ອງໃຫ້ມັນ ໃຫ້ມັນລຽບໆນະ ເວລາລາວເຮັດແລ້ວລາວອັນຢ້ານອັນນັ້ນ ໃສ່ບາດນີ້ ເມຍຮ້ອງໄປກິນເຂົ້າ ຍັງບໍ່ໄດ້ກິນເຂົ້າແທ້ບໍ່? ມັນກິນແລ້ວ ມັນກິນກົບຄື ເຮີ້ຍ ນາຍເຮົາຜົວນີ້ ໂອ້ ນ້ອງລ້ຽງມາແລ້ວ ລະຢາກໄດ້ສູດ ຮະ ແມ່ນບໍ່? ສະບາຍດີເດີ ໂດຍ ລະ ລະ ໃຫ້ພໍ່ລົງມາເລີຍເດີ ອັນຜົວຢູ່ໃສບໍ່ນະ? ຢູ່ນີ້ເລີຍເງິນເນາະ ເງິນປະມານ 5 ລ້ານກີບເນາະ ເອົາໄວ້ເຊີໄພບ່າວດີເພິ່ນ ເຊີໄພອັນນັ້ນ ເອົາໃຫ້ແບບງ່າຍໆ ມັນກະບໍ່ຕື່ນເຕັ້ນປານໃດພີ່ນ້ອງເອີຍເນາະ ເຊີໄພລາວກ່ອນ ຢູ່ນີ້ເລີຍເດີພີ່ນ້ອງເດີ ເນາະ ລາວມາແລ້ວຊິໃຫ້ລາວແປງແດ່ອ້າຍ ໝ່ອງນີ້ ແປງໃຫ້ເຈົ້າອັນນັ້ນເດ້ ລາວມາແລ້ວ ມາແຕ່ຝົນກ່ອນ ເອົ້າ ເມຍຮ້ອງໄປກິນເຂົ້າຄືອັນນັ້ນ ຮະ? ກິນແລ້ວເຂົ້າ ເອົ້າ ລາວຮ້ອງເຈົ້າຂຶ້ນໄປຫຍັງເຊົ້າກິນນີ້? ຈັກນຳລາວ ລາວຮ້ອງ ແລ້ວ ເຮົາກິນອັນ ເດ້ ອັນບ່າວມີລາວເຮັດໄດ້ແຫຼະ ແຕ່ ໃສ່ນ້ຳເລີຍບໍ່? ເຈົ້າ ເວລາເຈົ້າເອົານ້ຳໃສ່ ເຈົ້າແປງກ່ອນ ເຈົ້າຈະເອົານ້ຳໃສ່ ຕົວນັ້ນມັນ ບ່າວມີກໍຄວນໝ່ອງນີ້ເຈົ້າກໍໄດ້ ເຈົ້າກິນລະ ໂອ້ຍ ເຮີ້ຍ ໃຜ ໂອ້ ໄປນະ ເງິນນ້ອງບໍ່ນີ້ ຮະ ໃຫ້ຢ້ານເງິນນ້ອງ ບໍ່ ເອົາເຮັດກ່ອນບໍ່ເຫັນເນາະ ເອົ້າ ເຈົ້າຈະເຫັນ ເຈົ້າຄືບໍ່ເຫັນ ບໍ່ເຫັນ ຢ້ານເງິນນ້ອງ ບໍ່ແມ່ນຕິ? ເງິນນ້ອງ ໂອ້ຍ ຫຼາຍ ປ້າ ລາວກະຕື່ນຢູ່ ສ້າງກະຕື່ນຢູ່ ເຮົາຄິດມັນຍັງ ເອົາພໍ່ໜ້າ ເຮົາກະຕື່ນ ເຮົາບໍ່ໄດ້ເອົາເງິນໃສ່ໄດ໋ກິນນີ້ເນາະ ລາວກໍບໍ່ໄດ້ເຫັນ ເຮົາຢ້ານເງິນນ້ອງນີ້ ສົ່ງຄືນໃຫ້ນ້ອງ ບໍ່ແມ່ນເດ້ອ້າຍ ເອົາສ່ວນອີກດູ ເຈົ້າວ່າມີບໍ່ຈັກ ຢ້ານມີເນາະ ບໍ່ມີ ບໍ່ມີສ່ວນ ມັນໝົດແລ້ວເນາະ ໂອ້ຍ ມັນມາ ໃຜ ມັນມານຳຫຼັງມັນໄດ້ເນາະ ບັດເຈົ້າເຮັດກ່ອນຄືບໍ່ເຫັນໄດ້ ເຮົາກໍຕື່ນ ຕື່ນມັນຫຍັງກໍອອກ ຢ້ານເງິນນ້ອງ ສົ່ງໃຫ້ນ້ອງ ບໍ່ແລ້ວ ແມ່ນເງິນກອງມີບໍ່? ຢ້ານເງິນກອງມີມານຳຫຼັງບໍ່? ຢ້ານເງິນຜູ້ນີ້ບໍ່? ແຕ່ເງິນຜູ້ນີ້ລາວມີບໍ່ 5 ລ້ານ? ເຮົາບໍ່ມີເດ້ ຮະ ຄືເຮົາເຫັນກ່ອນ ແກະອອກມາດູອ້າຍ ຈັກວ່າມີຊື່ຢູ່ບໍ່ຈັກ ຢ້ານເຈົ້າຂອງປູນນີ້ແຫຼະ ບໍ່ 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 ໃສ ຄືບໍ່ເຫັນມີຊື່? ແມ່ນ. ເອົ້າ ຈັກລ້ານຫັ້ນ? ໜຶ່ງ ສອງ ສາມ ສີ່ ຫ້າລ້ານ. ປາດ 5 ລ້ານ ກີບລະລ້ານວັນນີ້. ເຈົ້າຂອງຊ່າງກໍເບິ່ງຢູ່ ກໍລາວບໍ່ຈັກນະອາຈານ. ໃສ ຄືບໍ່ເຫັນມີຊື່? ກີບ. ຮະ? ຈັກ ເຮົາບໍ່ຈັກ. ໃຜຈັບຊະຕອນນີ້? ບໍ່ ໃຜຈັບເງິນຕອນນີ້? ລາວບໍ່ຈັກ. ໃຜເປັນຄົນຈັບເງິນຊະຕອນນີ້? ເຮົານີ້ຈັບ. ກະເຈົ້າແຫຼະຊະ. ແມ່ນບໍ່? ເບິ່ງຊ່າງຍັງບໍ່ ເຮົາກໍຕື່ນ ເຮົາກໍໂຜລ ອາຈານເງິນນ້ອງ ເງິນນ້ອງໃຊ້ ອາຈານເງິນນ້ອງໃຊ້. ແມ່ນບໍ່? ແມ່ນ. ເງິນເຮົາບໍ່? ເອີ. ຄະແນນເງິນເຮົາເອົາໄດ້. ເອີ ເງິນນ້ອງ ຢ້ານນ້ອງໃສ່ລອງໃຈເຮົາຈັກເນາະ. ລອງໃຈຫຍັງອະ? ອໍ ຊິລອງໃຈ ຢ້ານນ້ອງລອງໃຈເຮົາຈັກ. ບໍ່ ຊິລອງໃຈ ເຮົາບໍ່ໄດ້ເປັນຄົນນຳມາໄວ້ຢູ່ນີ້. ຖາມກໍບໍ່ມີເນາະ. ບໍ່ແມ່ນດອກ ບໍ່ຄືດອກເງິນຫວຽດແຕ່ໄຊບູນ. ເອົາ ປະສົມເລີຍ ປະສົມເລີຍ ເຮົາມານັ່ງພີ້ກ່ອນຊະ. ມາ ມາ ມາພີ້. ໃຫ້ອັນຫົວໜ້າເພິ່ນປະສົມຊະ. ຢ່າເງິນນ້ອງນະ ນ້ອງໃຊ້. ນັ່ງຈະດີລະ. ນັ່ງນີ້ແຫຼະ ເນາະ. ອ່ະ ນັ່ງຢູ່ຫັ້ນ. ຢ່າເງິນນ້ອງໃຫ້. ເງິນເຈົ້າ. ເອີ ເງິນເຈົ້າເດີ. ໂດຍ. ສະເຫຼີຍກ່ອນພີ່ນ້ອງເອີຍເນາະ. ໂດຍ. ຜູ້ໃຫຍ່ເພິ່ນຝາກໄວ້ໃຫ້ເຈົ້າ. ໂດຍ. ເຮົາກໍເລີຍວ່າເອົາໃຫ້ທຳມະດາ ຢ້ານມັນແບບມັນບໍ່ຄັກ ກໍເລີຍສະໄພ. ຄືອ້າຍນີ້ຕື່ນບໍ່ເຄີຍໄດ້ແບບນີ້ນະ. ອ້າຍຕື່ນຄືວ່າເປັນຫຍັງໂຜລ ເຮົາກໍຈົກແທ້ແລ້ວ. ວ່າຕອນແລກເຂົາເຈົ້າຕົກໃຈອີ່ຫຼີບໍ່ ແບບວ່າເວລາເຈົ້າຊວນຂຶ້ນມານະ? ຕົກໃຈ ເຫັນໂຜລນີ້ ຄິດວ່າຖົງຢາງອັນນັ້ນ. ເອີ. ອີ່ຫຼີບາບແທ້ ຄິດວ່າຖົງຢາງທຳມະດານີ້ ແບບຄືເຫັນເງິນ. ເມື່ອກີ້ນີ້ກໍຂ້ອຍນະ ຂຶ້ນໄປອັນນັ້ນ ໄປເອົາຖົງໃສ່ເງິນ. ໂດຍ. ແລ້ວຂ້ອຍບອກເມຍເຈົ້າວ່າໃຫ້ຮ້ອງເຈົ້າຂຶ້ນໄປກີ້ນີ້. ໂດຍ. ອັນເຈົ້າຂຶ້ນໄປ ລາວກໍບໍ່ໄດ້ເວົ້າຫຍັງກີ້ນີ້ເນາະ? ບໍ່ ນັ່ງຊື່ວ່າ ແມ່ຢູ່ໃນວຽກ ແມ່ຫົວ. ແມ່ເຈົ້າລາວກໍຮູ້ແລ້ວ. ລາວ ໂດຍ. ລາວຮູ້ຄ່າວໆຢູ່ເມື່ອວານ ເພາະວ່າ ແຕ່ເພິ່ນຍັງບໍ່ຈັກ. ແຕ່ລາວບໍ່ຮູ້ຈັກວ່າຊິເປັນໃຜຫັ້ນນະ. ໂດຍ. ນີ້ນ້ອງພໍດີຢູ່ແປັບໜຶ່ງ ພໍດີນ້ອງເອີ້ນ ເຮົາກໍຄິດວ່າ ເຮົາບໍ່ຄິດ. ຄອບຄົວເຈົ້ານະ ສີ່ຄົນນະ ໄດ້ຮັບເງິນເບິດເລີຍມື້ວານ. ໂດຍ ຂອບໃຈຫຼາຍ. ຄົນລະ 5 ລ້ານ. ໂດຍ. ສາວລີ 5 ລ້ານ ແມ່ເຈົ້າ 5 ລ້ານ. ໂດຍ. ແລ້ວກໍບ່າວມີ 5 ລ້ານ. ຂອບໃຈ. ເຈົ້າຄົນສຸດທ້າຍ. ໂດຍ. 5 ລ້ານກີບ. ທາງອ້າຍເພິ່ນນະ ຢາກໃຫ້ເຈົ້າແບບລ້ຽງອີ່ຫຍັງ ໄດ້ເມຍໃໝ່ຫັ້ນນະ. ໂດຍ. ແບບວ່າຕົ້ມໄກ່ບໍ່ ຫຼືວ່າອີ່ຫຍັງກະແລ້ວແຕ່ເຈົ້າ. ໂດຍ. ສັງສັນເລັກໆນ້ອຍໆນີ້ແຫຼະ. ບາງເທື່ອນ້ອງໄດ້ເງິນນີ້ ເຂົາຊ່ອຍ ນ້ອງຊິສົ່ງເງິນໃຫ້ເຂົາ. ຫື? ສົ່ງເງິນຄ່າໝູແດ່. ເອີ ແລ້ວແຕ່ເຈົ້າດອກ ເຈົ້າເອົາໄປສົ່ງຄ່າໝູກໍໄດ້. ແລ້ວນ້ອງໃຫ້ຊື້ໄກ່ໃຫ້ຈ້ຳເມຍແດ່. ຫື? ຊື້ໄກ່ຈ້ຳຢູ່ເຮືອນ. ຈ້ຳຢູ່ເຮືອນເຈົ້າ. ໂດຍ. ໂອເຄ ມື້ເຮົາມາກະຈັ່ງວ່າກັນຊະ. ໂດຍ ໂດຍ. ເນາະ ຈ້ຳມື້ພໍດີທີມງານມາພໍດີກະ ໂດຍ ໄດ້ ໂດຍ ໂດຍ. ອັນນີ້ເນາະ. ໂດຍ. ໄດ້ກິນໄດ້ຫຍັງນຳກັນ ໂດຍ ສັງສັນເລັກໆນ້ອຍໆຫັ້ນນະ. ທາງອ້າຍເພິ່ນບອກມາຈັ່ງຊັ້ນຫັ້ນນະ. ອ້າຍບອກແລ້ວ ລ້ຽງຄອບຄົວແບບນີ້ນະ ແບບວ່າ ໂດຍ ແບບບໍ່ໄດ້ອີ່ຫຍັງຫຼາຍຫັ້ນນະເນາະ ເພາະວ່າເງິນກະ 5 ລ້ານນີ້ກະຈັກ ໂອ້ ຖືວ່າຫຼາຍເຕີບແຫຼະພີ່ນ້ອງ 5 ລ້ານກໍໄດ້. ເຈົ້າຊິເອົາໄປຊື້ໝູນຳເນາະ. ໂດຍ. ຊື້ໝູອັນໃຫ້ທັງ ພໍ່ເຖົ້າ ພໍ່ເຖົ້າແມ່ເຖົ້າເນາະ. ໂດຍ. ແລ້ວກໍມີຫຍັງອີກບາດນີ້? ແບບ ດຽວເຈົ້າຊິ ສະເພາະວ່າ ແບບປະມານມື້ອື່ນມີແຕ່ໝູແບບຍັງຮີດຄອງເຂົາ ເຮົາພັດເຮົາຍັງບໍ່ມີເງິນເດ້. ບາງເທື່ອປີໜ້າ ບາງເທື່ອກໍໝົດຫຸດເຂົ້າຫຸດນ້ຳນີ້ແຫຼະ. ເຮົາຍັງບໍ່ມີເງິນ ເຮົາຈະຫາເງິນກ່ອນນັ້ນແຫຼະ ຫາເງິນຂາຍມັນຂາຍອ້ອຍກ່ອນ ຂາຍກ້ວຍກ່ອນແຫຼະ. ມັນ ບໍ່ ເຂົາເຈົ້າອັນນັ້ນໃຫ້ຈັກປີ ແບບວ່າໄປແຕ່ງໄປຫຍັງນີ້? ແບບຕາມເຮົາມີ ເຮົາມີ ຕາມເຈົ້າມີບໍ່? ເຈົ້າເວົ້າຕາມເຈົ້າມີບໍ່? ແມ່ນ ຄັນເຮົາບໍ່ມີເຮົາໄປຂອບໃໝ່ອີກ. ນັ້ນ ກໍຄືສົມມຸດວ່າຄົບປີ ບາດນີ້ເຮົາເວົ້າໄວ້ວ່າປີໜຶ່ງເນາະ. ໂດຍ. ສົມມຸດວ່າມັນບໍ່ໄດ້ ເຮົາກໍເລື່ອນອີກ ໄປຂອບເພິ່ນອີກບໍ່? ແມ່ນ. ແບບນັ້ນເນາະ. ແມ່ນ. ຄັນຂອບແບບປຽບວ່າຄັນຂອບທາງພໍ່ເຖົ້າກັບພໍ່ເຖົ້າວ່າບໍ່ໄດ້ ຈຳເປັນເຂົາວ່າຊິເອົາຄື ຄືນລູກເຂົາກໍເລື່ອງຂອງເຂົາແລ້ວ ເຮົາບໍ່ມີ. ສົມມຸດວ່າ ແມ່ນ ໂອ້ ຂ້ອຍວ່າເມຍບໍ່ໄປດອກ ຂ້ອຍວ່າ ເມຍຄະແນນເພິ່ນເລືອກແລ້ວ ເພິ່ນກໍຕ້ອງເລືອກເຈົ້າຢູ່ແລ້ວ. ແມ່ນ. ມັນກໍແມ່ນຢູ່ພໍ່ແມ່ເນາະ. ໂດຍ. ກໍເຮັດຈັ່ງໃດເນາະ ເຮົາມາຢູ່ນຳກັນແລ້ວຮັກແພງກັນແຫຼະ. ໂດຍ ທີ່ເພິ່ນບໍ່ຢາກເມືອ ເພິ່ນກໍຢູ່ນຳເຈົ້າຫັ້ນແຫຼະ. ແມ່ນ. ເນາະ. ເອົາ ເພິ່ນຢາກໃຫ້ສະຫຼອງເມຍໃໝ່ວ່າຊັ້ນຊະ ພີ່ນ້ອງ. ໂດຍ ໂດຍ ຂອບໃຈຫຼາຍໆ. ພໍໄດ້ກິນໃນຄອບຄົວແຫຼະ. ໂດຍ. ເນາະ. ດີໃຈບໍ່? ດີໃຈແຮງລະ. ຄັນເຮັດວຽກກໍພໍແຮງໄດ໋ 5 ລ້ານ ເຮັດວຽກກໍພໍແຮງໄດ໋. ຈັກມື້ນີ້ເຮັດວຽກ? ໂອ້ຍ ມື້ລະແສນນີ້ຈະເປັນປີໄປຈັກ ເປັນປີຊິໄດ້. ແມ່ນ ແມ່ນ ແມ່ນຢູ່ ແມ່ນຢູ່ເນາະ. ແມ່ນ. ເອົາ ສົມມຸດວ່າເຈົ້າເຝົ້າອັນນັ້ນ ເຈົ້າໃຫ້ເດືອນເທົ່າໃດກໍ? 2 ລ້ານ. ເດືອນ 2 ລ້ານເນາະ. ໂດຍ. ໂອ້ ແຕ່ລາວໃຫ້ເດືອນນີ້ ເຮົາບໍ່ໃຫ້ເລີຍ ລູກເຮົາກັບເຂົານັ້ນກໍບໍ່ໃຫ້ ແບບທີ່ເຮົາຖືກເມຍ ຖືກໄປຂໍເມຍເນາະ. ໂດຍ. ເບິດເທົ່າໃດກໍເຈົ້າວ່າ? ໝົດປະມານ 4 ລ້ານ. ໝົດ 4 ລ້ານ. ໂດຍ. ເຮົາໂຮມໄປແຕ່ລະເດືອນ ເຮົາໂຮມ ໂຮມໄວ້ຕັ້ງແຕ່ຕອນເຮັດວຽກເນາະ. ໂດຍ. ແລ້ວກໍໄດ້ 4 ລ້ານ. ໂດຍ. ໂອ້ ມື້ດຽວໄດ້ 5 ລ້ານ. ໂດຍ ຂອບໃຈຫຼາຍໆ ເພິ່ນຕື່ນເລີຍ. ພີ່ນ້ອງເອີຍເນາະ. ເພິ່ນຕົກໃຈເບິດເລີຍກີ້ນີ້. ຕົກໃຈແຫຼະ ເຮົາບໍ່ເຄີຍນະ. ແມ່ນບໍ່? ເຮົາບໍ່ເຄີຍເລີຍ. ບໍ່ເຄີຍຖືກເຈົ້າໃຫ້ແບບນີ້ບໍ່? ໂດຍ. ເອົາດີຈົນຄິດວ່າຖົງກີ້ນີ້. ໂດຍ. ຄິດວ່າຖົງ. ເອົາ ຄິດວ່າຖົງຢາງນີ້ເນາະ ອ້າຍຄິດວ່າຖົງຢາງນີ້ ຄືນະ ຖົງຢາງນີ້ ເຫັນເງິນນີ້ ຄືວ່າເງິນນ້ອງ. ຄືເມື່ອວານນີ້ແມ່ນ້ອງໃຈດີນະ ຂ້ອຍບໍ່ໄດ້ອັນນັ້ນ ເມື່ອວານບໍ່ໄດ້ເຊີໄພຣສ໌ແບບນີ້. ໂດຍ. ຄືແບບເອົາໃຫ້ໂດຍຕົງເລີຍ. ໂດຍ. ແມ່ເຈົ້າຄືກັນ ເອົາໃຫ້ໂດຍຕົງເລີຍ. ຄືເຂົາກໍບາງເທື່ອເຂົາຮູ້ແລ້ວ ເຂົາຜ່ານແລ້ວ ຄືອ້າຍນີ້ບໍ່ຮູ້ ເຂົາແບບເຮົາຄັ້ງແລກເຮົາບໍ່ຮູ້ຈັກ. ອັນນັ້ນຄືກັນ ອັນນັ້ນກໍແມ່ນ້ອງໃຈດີລາວກໍເຄີຍຮັບເງິນຢູ່ ແຕ່ວ່າບໍ່ໄດ້ຫຼາຍປານໃດ ແບບ ໂດຍ. ຄືແບບເມື່ອວານນີ້ຫຼາຍແຮງ ເພິ່ນວ່າປະມານ 5 ລ້ານເນາະ 5 ລ້ານນີ້ກໍ ໂດຍ ປາດໂທ້ ຖ້າເຮົາເຮັດວຽກເຮັດງານກໍ ໂອ້ຍ ພໍແຮງເລີຍເນາະ. ເປັນປີ ຄືເບົາດີເພິ່ນເວົ້າຫັ້ນແຫຼະ ພີ່ນ້ອງ ໄປຫາ ເປັນປີແລ້ວ. ອັນເສຍຫຍ້າມັນນະ ຄືແບບມື້ລະແສນລະແສນເນາະ. ໂດຍ. ຄືນ້ອງ ຄືອ້າຍນີ້ເຮັດມັນນີ້ 2-3 ປີບໍ່ໄດ້ຊ່ຳນີ້ຊ້ຳ ເຮົາບາບບໍ່ໄດ້ເລີຍ. ແມ່ນບໍ່? ປີກາຍນີ້ກໍປັນຜູ້ລະ ເທົ່າໃດ? ປີຊືນນີ້ປັນຜູ້ລະ 200,000 300,000 ກໍມີຈົນອອກເລີຍ ມີແຕ່ຜູ້ດຽວອາຍເຂົາ. ຫຼຸບເນາະ ຄືເຈົ້າເວົ້າໄວ້ຕອນນັ້ນແຫຼະເນາະ. ໂດຍ. ຕອນທີ່ເຈົ້າໄອ້ມາຫາຍນ້ຳເນາະ. ໂດຍ. ເຈົ້າເວົ້າເນາະ. ໂດຍ. ຫຼຸບ ປີກາຍນີ້ໄດ້ແຕ່ຜູ້ລະລ້ານ ຜູ້ລະລ້ານກໍຊຸມອ້າຍກໍມາປະຊຸມອີກ ແບບວ່າຈະສີດຫຍ້າບໍ່ ຈະຕັດຫຍ້າ ກໍເອົາເງິນຕົວນັ້ນອີກ ຊ້ຳວ່າບໍ່ໄດ້ຫຍັງເລີຍນະ. ຊ້ຳວ່າເຮັດແບບ ຊ້ຳວ່າປູກເຮັດປະຢູ່ທີ່ດິນເລີຍ. ແຕ່ປີນີ້ອ້າຍມີແຕ່ສາມຄົນ ອ້າຍເຮັດມັນຕົວນັ້ນ. ເຮັດນຳເຂົາ ແບບເຮົາບໍ່ມີລູກເມຍຕອນນັ້ນເດ້ ເຮົາເຮັດນຳເຂົາ. ແຕ່ກອງມີອອກແລ້ວກອງ. ສະຫຼຸບຄ່າດອງເທົ່າໃດເກາະ ເມຍເຈົ້າ? ໂອ້ ຫຼາຍແຫຼະ. ເທົ່າໃດ? ປະມານ 40-50 ແລ້ວກັນລວມໝົດນະ ທັງລວມງົວທັງຫຍັງ ເປັນຫຍັງເນາະ. ໂອ້ 50 ເນາະ. ໂດຍ 50 ຄືແບບ 50 ນີ້ເຮົາໄດ້ໄປຖອກເພິ່ນ ກໍຄືແບບເຮົາຈົບໃນຫັ້ນເລີຍ. ໂດຍ. ອໍ 50 ລ້ານ. ແບບ 50 ລ້ານ ສະເພາະຄ່າດອງນະ ເຂົາຈະໄດ້ 30 ສະເພາະວ່າງົວຄວາຍ ງົວຄວາຍລາວປະ ຄວາຍລາວເອົາແຕ່ໝູເຮົາຄໍເດ້ ເຮົານົບຄໍເດ້ ເອົາໝູເປັນຕ່າງ ຕ່າງຄວາຍ. ໂອ້ ຄວາຍໂຕສ່ຳໄປຊ່າງນີ້ ໂຕລະ 10 ກວ່າລ້ານ 20 ກວ່າລ້ານເນາະ. ໝູກໍສາມໂຕ. ໝູສາມໂຕກໍຍັງໄຄຢູ່. ເອົາ ສົມມຸດວ່າໂຕລະ 600,000 ເນາະ. ໂດຍ. ກໍຍັງຊິພໍ ແຕ່ໂຕໜຶ່ງໃຫຍ່ເຂົາຈະໄດ້ ໂຕລະ 3-4 ລ້ານ. ປະມານນັ້ນເນາະ. ໂຕນັ້ນໃຫຍ່ແລ້ວ ປະມານ 3-4 ລ້ານ ເພາະວ່າເຂົາເຈົ້າກໍເອົາ ແຕ່ງົວເຂົາວ່າປະ ງົວໂຕໜຶ່ງ. ງົວ ໂດຍ ງົວກໍ ປະມານ 7-8 ລ້ານນັ້ນແຫຼະ. 7-8 ລ້ານ. ໂອ້ ປະມານໄລ່ນັ້ນກໍຕາມມາລີ 50 ນັ້ນແຫຼະ. ໄລ່ 50 ໄວ້ເນາະ. ໂດຍ. ແບບເຮົາຈ່າຍເບື້ອງນັ້ນນະ ເບື້ອງເຮືອນເຮົາ ແບບເຮົາຢາກໃຫ້ພີ່ນ້ອງຫຼິ້ນບໍ່ນັ້ນກໍເກັບ ແບບເຮົາພາພີ່ນ້ອງໄປຫາເຂົ້າກິນ ລອງກິນກ່ອນ ຕ່າງຫາກເອ ຕ້ອງໄດ້ອີກງົວໂຕໜຶ່ງເບື້ອງເຮົາ. ແບບເຮົາແບບຮັບພີ່ນ້ອງ ເຫັນບໍ່? ແມ່ນແຫຼະ ຄືແບບຄົນບ້ານອື່ນມາ ຫຼືວ່າອີ່ຫຍັງມາ ກໍຕ້ອງຕ້ອນຮັບໄປແລ້ວ ກໍຕ້ອງມີອາຫານໃຫ້ເພິ່ນກິນ. ມາຕ້ອນເຂົາຄືກັນ ເຫຼົ້າເບຍອີກ ເຮົາໄປນຳເຂົາກໍເຂົາຕ້ອນເຮົາ ກໍເຮົາກໍຕ້ອງເຮັດຄືເຂົາຄືກັນ ບໍ່ວ່າພໍຄືເຂົາ ແນວນັ້ນ. ເນາະ ມື້ນີ້ກໍມອບເງິນໃຫ້ທາງບ່າວດີເນາະ ເປັນຄົນສຸດທ້າຍ ຜູ້ໂຊກດີ ຄືແບບຄົນໃນຄອບຄົວອັນ ຊຸມເພິ່ນເບິດເລີຍ ພີ່ນ້ອງເອີຍເນາະ. ໂດຍ. ມີແຕ່ນີ້ແຫຼະ ໃຫ້ບ່າວດີເນາະ ຝາກຂອບຄຸນທາງອ້າຍນ້ອຍເພິ່ນແດ່ເນາະ. ໂດຍ ເພິ່ນກໍຢູ່ທາງຕ່າງປະເທດພຸ້ນແຫຼະເນາະ. ໂດຍ ອວຍພອນອວຍໄຊເພິ່ນແດ່ເດີເນາະ. ຂອບຄຸນຫຼາຍໆເດີ ອ້າຍນ້ອຍເດີ ມາຊ່ອຍນ້ອງນີ້ ໃຫ້ຢູ່ດີມີແຮງເດີ ໃຫ້ໂຊກ ໃຫ້ລ່ຳໃຫ້ລວຍ ໃຫ້ຖືກເລກຫົກໂຕເດີ ແຕ່ນີ້ຕໍ່ໄປເດີ. ຊ່ຳນີ້ແຫຼະ ອ້າຍບໍ່ຮູ້. ໂດຍ ສາທຸເດີເນາະ. ຂອບໃຈ. ນ້ອງກໍບໍ່ເຄີຍແບບອັນນັ້ນ ເວົ້າຕາມ ບໍ່ ແຕ່ເກົ່າກະລຸງເຮີມ ກະຊຸມນ້ອງນີ້ແຫຼະ ໃຫ້ຫຼານ ເຄີຍ ບໍ່ເຄີຍ ເຄີຍໄດ້ຫຼາຍສ່ຳນີ້ບໍ່? ບໍ່ເຄີຍເລີຍເນາະ ອ້າຍບໍ່ເຄີຍເລີຍ ຄັ້ງແລກເລີຍ. ສູງສຸດບໍ່ນີ້? ໂດຍ. ຄັ້ງແລກໃນຊີວິດບໍ່ນີ້? ໂດຍ. 5 ລ້ານນີ້ໄດ໋. ໂດຍ. ເຮັດວຽກກໍພໍ ໂດຍ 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 ເປັນປີກໍຍັງບໍ່ໄດ້ ອ້າຍເຮັດແຕ່ລະທີ. ໂດຍ ໂອເຄຊັ້ນເນາະ. ໂດຍ ໂດຍ. ຈັ່ງໃດກໍຂອບຄຸນເນາະ ທາງອ້າຍນ້ອຍຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີອ້າຍເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ໃຫ້ເງິນບ່າວດີມາ 5 ລ້ານ ກໍຂໍໃຫ້ກັບຄືນໄປຫາອ້າຍເປັນໝື່ນເປັນແສນເປັນລ້ານເທົ່າພຸ້ນເດີອ້າຍເດີ. ເອົາ ສຳລັບຄລິບນີ້ເຮົາກັບບ່າວດີກໍຂໍໂຕເລີຍເດີເນາະ. ຂອບຄຸນ FC ເບິດທຸກຄົນທີ່ຕິດຕາມເດີ. ເອົາ ສະບາຍດີ ພໍ້ກັນໃໝ່ພີ່ນ້ອງ ໄປແລ້ວ.